ອັນຕະຫຼາດອາບຕົວມາເນາະ ໄປໄດ້ໄສ້ງ່ວນນີ້ມາ ຈິຕົ້ມໄສ້ງ່ວນ ແລ້ວກະຈິເຮັດອັນຍຳໄສ້ງ່ວນກິນເນາະທຸກຄົນ. ມື້ນີ້ນະ ເຮັດຍຳໄສ້ງ່ວນສູ່ຜົວກິນ ໃສ່ອັນໄສ້ລົງໄປ ແລ້ວກະຈິໃສ່ສະໝຸນໄພ ກະຈິມີຫົວສີໄຄກັບໃບຂີ້ຫູດເນາະ ປຸງລົດຊາດດ້ວຍເກືອ ໃສ່ເກືອລົງໄປນິດໜຶ່ງ ໃສ່ພໍມີລົດຊາດ ແລ້ວກໍຕາມດ້ວຍແປ້ງນົວເນາະ ໃຫ້ມັນມີລົດຊາດ. ປິດຝາ ຕົ້ມໄປຈົນໄສ້ງ່ວນຂອງເຮົາມັນສຸກດີເລີຍ. ຕອນນີ້ໄສ້ຕັນຂອງເຮົາກໍເປື່ອຍສຸກດີແລ້ວເນາະ ເຮົາກໍຈະເອົາອອກມາຊອຍ ຊອຍໄສ້ຕັນ ກຳລັງຮ້ອນໆ ນາແຊບ ນາແຊບ. ນຸ້ມໆເລີຍເນາະ ຍຳໄສ້ຕັນມື້ນີ້. ຂອງໂປດໃຜແດ່ ຄອມເມັນບອກແດ່ເດີ. ນີ້ນະ ແຊບໆທຸກຄົນ. ມື້ນີ້ເຮົາຈະມາເຮັດນ້ຳຍຳເນາະ ຈະໃຊ້ເປັນເຄື່ອງບົດນີ້ ບົດເຄື່ອງນ້ຳຍຳນີ້ກ່ອນເນາະ. ກໍຈະມີກະທຽມ ໝາກເຜັດ ຕາມດ້ວຍແປ້ງນົວ ນ້ຳຕານ ມອງໆ ເອລິດ ເອລິນກໍຊິໃສ່ ຕາມດ້ວຍນ້ຳປາ ພໍໄດ້ກິນລົດຊາດ ພໍໄດ້ຈັດໄປເລີຍເນາະ. ຕາມດ້ວຍນ້ຳໝາກນາວ ແລ້ວກໍບົດ. ຫຼັງຈາກບົດທຸກຢ່າງລະອຽດດີກໍໄດ້ແລ້ວເນາະທຸກຄົນ. ໄດ້ແລ້ວກໍຊີມ ປຸງເພີ່ມເຕີມໄດ້ເລີຍ. ໃສ່ໄສ້ທີ່ເຮົາຊອຍແລ້ວນີ້ລົງໄປເລີຍເນາະ. ກໍຊິໃສ່ນ້ຳຍຳທີ່ເຮົາເຮັດເມື່ອກີ້ນີ້ລົງໄປເລີຍ. ແລ້ວກໍຊິເພີ່ມເຕີມດ້ວຍຊອດສີລາຊາເນາະ. ນີ້ ຊອດສີລາຊາ ຍີ່ຫໍ້ນີ້ເດີ. ແລ້ວກໍຕາມດ້ວຍກະລົດ ຫອມຂາວ ແລ້ວກະເຊລະລີເນາະ. ແຄ່ນີ້ແຫຼະ ບໍ່ໃສ່ຫຍັງຫຼາຍ ແຊບໆ. ແລ້ວກໍຄົນທຸກຢ່າງໃຫ້ເຂົ້າກັນດີເລີຍ. ຄົນທຸກຢ່າງເຂົ້າກັນດີ ແລ້ວກະໄດ້ແລ້ວເນາະທຸກຄົນເນາະ. ຊີມລົດຊາດທີ່ເຮົາມັກ ມັກລົດຊາດແບບໃດກະເພີ່ມເຕີມ ແລະ ປຸງກັນໄດ້ຕາມໃຈມັກເລີຍເນາະ. ເອົາຕາມສະໄຕທີ່ຕົວເອງມັກກິນເລີຍ. ເບິ່ງແມ ໜ້າແຊບຂະໜາດ. ເບິ່ງໄສ້ງ່ວນ ໂອດໂລດເອດເລດອາລາດ. ນີ້ ປາດໂທ້ ໂທ້ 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 ກັບແກ້ມຜົວຂ້ອຍມື້ນີ້ ສຸດຍອດ ແຊບ. ໄປ ຈັດຈານ.